ຈົນໃຫຍ່ເນາະ. ໂອ້ຍ ສະບາຍດີເນາະ. ເປັນສາວແລ້ວຜູ້ນີ້ກໍໄດ້. ເອີ ຜູ້ນີ້ຂາວກວ່າໝູ່ເນາະ. ຜູ້ນ້ອຍນີ້ຂາວກວ່າໝູ່. ເອົ້າ ຂະໜົມ ນີ້ ໄປປັນກັນເດີ ໄປປັນນ້ອງປັນໝູ່ປັນຄູ່ເດີລູກເດີ. ພີ່ນ້ອງ ຂະໜົມ ປາດຶງສັນຈົນຈາງລົງ. ໂອ້ ຄຸ້ນໜ້າຄຸ້ນຕາອ້າຍເພິ່ນຢູ່ເດ້ນີ້ ພີ່ນ້ອງເອີຍເນາະ. ຜົນງານ ໂອ້ ເຮືອນໃຜກໍເນາະ ຈັກເພິ່ນເຮັດເຮືອນໃຜ ພີ່ນ້ອງເອີຍ ລືມແຫຼະ. ນ້ອງດອກແຄ. ໂອ້ ນ້ອງດອກແຄ ໂອ້ຍ ເນາະ ລືມແຫຼະ. ດຽວພໍຍັງວ່າງາມແຫຼະ ອັນນີ້ ພີ່ນ້ອງເອີຍເນາະ. ເປັນຊ່າງຄົນດຽວກັນກັບອັນເຮືອນນ້ອງດອກແຄເພິ່ນ. ກຳລັງເທກັນເປື້ອນມື້ນີ້ເນາະ ຈັບສາກກັນຢູ່ ພີ່ນ້ອງເອີຍ. ອອກມາ ໂອ້ ເກືອບ 80 ພຸ້ນບໍ່ຈັກອັນນີ້ເນາະ. 90 90. ອ່ານແຫຼະ ພີ່ນ້ອງເນາະ ເກັບໄວ້. ອັນນີ້ບໍ່ມຸງອັນຈຸຟືນຈຸໄຟເຈົ້ານະ? ໂດຍ ນີ້. ບ່າວເຄີຍລາເຮັດໃຫ້ແຕ່ດົນແລ້ວ. ບ່າວເຄີຍລາກັບບ່າວສອນເພິ່ນນະເນາະ. ໂດຍ. ພໍໄດ້ຈຸໄຟຢູ່ນີ້. ອ້າຍ ພີ່ນ້ອງເນາະ ມື້ນີ້ກະມາດີໃຈ ເອົາລູກ ເອົາທັງເພື່ອນທັງເຮືອນກ່ອນ ເພາະວ່າທາງນັ້ນເພິ່ນກະ ເພິ່ນຊິມີອາຫານການກິນໃຫ້ຢູ່ແລ້ວເນາະ ມີເຂົ້າ ແຕ່ວ່າມັນກະບໍ່ຄືເຮົາຢູ່ເຮືອນແລ້ວເວົ້າເນາະ. ໂດຍ. ອາຫານກະມັນກະບໍ່ແຊບ ຊັ້ນກະເພິ່ນບໍ່ເອີ້ນຄຸກເອີ້ນຄາງແລ້ວເວົ້າເນາະ. ມັນກະສົມເຮົາເປັນ ໂທ້ ເນາະ ໃນທີ່ສຸດເນາະ ນ້ອງເພິ່ນກະມີສິ່ງນີ້ ພີ່ນ້ອງເອີຍເນາະ. ກະກ່ອນອື່ນໝົດເລີຍເນາະ ບ່າວຈັນກະຂໍສະແດງຄວາມດີໃຈເນາະ ແລະກະຂອບພະຄຸນແທນຄອບຄົວຂອງນ້ອງເພິ່ນອີກຮອບໜຶ່ງເນາະ. ສຳລັບຄອບຄົວຂອງນ້ອງອອນອານົງ ພີ່ນ້ອງເອີຍເນາະ ຄົນຂະຫຍັນເນາະ ລ້ຽງລູກຄົນດຽວສີ່ຄົນ ພີ່ນ້ອງເອີຍ. ໂທ້ ຖືວ່າເປັນຜູ້ຍິງທີ່ເກັ່ງທີ່ສຸດໃນໝູ່ບ້ານສະແລວກໍວ່າໄດ້ເນາະ. ບໍ່ມີຜູ້ໃດເຮັດຄືລາວໄດ້ເດ້ ພີ່ນ້ອງເອີຍເນາະ. ລູກຜູ້ດຽວນີ້ກໍຍັງໜ້າຫ່ຽວໜ້າຫຸບໄດ້ບາງຄູ່ບາງຄົນກໍໄດ້. ອັນນີ້ ປາໂທ້ ເນາະ ນ້ອງເພິ່ນລ້ຽງລູກສີ່ຄົນ ໃຫ້ອົບອຸ່ນເຕີບໂຕເນາະ. ເອົາ ລ່າສຸດນີ້ກໍມີຫ້ອງນ້ຳວ່າຊັ້ນ ພີ່ນ້ອງເອີຍເນາະ. ໂທ້ ກຳລັງເປັນຮູບເປັນຮ່າງກັບທີມຊ່າງຂອງບ່າວຊຽງ ພີ່ນ້ອງເອີຍເນາະ. ໂອ້ ເອົາເນາະ ສະບາຍດີ ສະບາຍດີ. ໂທ້ ນຳກັນແຫຼະ ຫ້ອງນ້ຳຫ້ອງໃນ. ໄດ້ຈັກເປີເຊັນດຽວນີ້? ເກືອບວ່າ 80 ເດ້ເນາະ. ໃສ່ປະຕູປະຕ່າງ ໂບກເບກ ໃສ່ຫຼັງຄົງຫຼັງຄານີ້ກໍຖືວ່າ 100 ແລ້ວນີ້ ພີ່ນ້ອງເອີຍ. ຫຼັງຄາກໍຫາກະມາກິນ. ສີຂຽວເຂົ້າກັບສະພາບອາກາດເລີຍ ພີ່ນ້ອງເອີຍເນາະ. ໃບໄມ້ເດ້ຕິ. ໂທ້ ໂອເຄ ອັນນີ້ເປັນໃບປະຕູເນາະ. ໃບປະຕູ. ໂອ້ ມີຊ່ອງແບບດຽວກັບອັນວ່າໃບປະຕູ PVC ເລີຍ ພີ່ນ້ອງເອີຍເນາະ. ງາມ ງາມ ງາມ. ໂທ້ ດີອົກດີໃຈ ພີ່ນ້ອງເອີຍ ມີຫ້ອງນ້ຳບາດນີ້ເນາະ. ຍັງແຕ່ຫ້ອງຄົວບາດນີ້ເນາະ ບໍ່ຊຽງເນາະ. ຫ້ອງຄົວນີ້. ໂອ້ ຕາມເສົາ. ລາຄາລົງກໍພໍ. ໂອ້ຍ ຂອບພະຄຸນແທນນ້ອງເພິ່ນຫຼາຍໆ ພີ່ນ້ອງເອີຍເນາະ. ກະເປັນຄວາມໃຝ່ຝັນຂອງນ້ອງເພິ່ນອີກຢ່າງໜຶ່ງເດ້ນີ້. ລາວວ່າຢາກໄດ້ຫ້ອງນ້ຳກັບຫ້ອງຄົວແຕ່ກີ້ເນາະ ກະຖືວ່າຫ່າງຫາຍໄປເລີຍ ບ່າວຈັນກໍໄດ້ບໍ່ຄ່ອຍໄດ້ເຂົ້າມາເບິ່ງຊົມເນາະ ໄປທາງອື່ນທາງໄກ. ໂທ້ ຂອບພະຄຸນທາງບ່າວຊຽງຫຼາຍໆເດີ ບ່າວຊຽງເດີ. ໂດຍ ໂດຍ ນຳກັນ. ມາເບິ່ງກ່ອນ ມາເບິ່ງນ້ອງເພິ່ນກ່ອນຊັ້ນເນາະ. ເວລາຈ້ອຍຊິລົ້ມແລ້ວຫັ້ນ. ຫັ້ນ ເປັນຈັ່ງໃດ? ເນາະ ເບິ່ງກ່ອນ ພີ່ນ້ອງເອີຍເນາະ. ກ່ອນອື່ນເດີເນາະ ກາບທັກທາຍສຳບາຍດີເນາະ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ເຈີກັນກັບບ່າວຈັນເດີ ພີ່ນ້ອງເອີຍເນາະ. ເຂົ້າມາຍິນດີດີໃຈນຳນ້ອງເພິ່ນກ່ອນເນາະ ຕັ້ງແຕ່ນ້ອງເພິ່ນເລີ່ມເຮັດອັນວ່າຫ້ອງນົງຫ້ອງນ້ຳ ກໍຍັງບໍ່ໄດ້ເຂົ້າມາໃກ້ເພິ່ນເລີຍເດ້ນີ້ ພີ່ນ້ອງເອີຍເນາະ. ໂທ້ ເນາະ. ສະບາຍດີນ້ອງ. ໂອ້ ສະບາຍດີທາງນ້ອງອອນເນາະ. ໂອ້ຍ ຄືຜອມຄືແຫ້ງລົງແທ້ນີ້ເນາະ. ເປັນຈັ່ງໃດ ໜັກວຽກບໍ່ຊ່ວງນີ້? ເຮົາກໍເຮົາໄປຕະຫຼອດ. ເຮັດວຽກຕະຫຼອດ. ຍາມມັນແດ່ ຫາໜໍ່ໄມ້. ໂອ້ ພີ່ນ້ອງ ຟັງສຽງແດ່ ຊິເມື່ອຍໆແທ້ເນາະ. ກິນເຂົ້າກິນນ້ຳຢູ່ບໍ່ນີ້? ກິນ ເຮົາກິນເຂົ້າກໍບໍ່ແຊບເດ້. ເປັນຈັ່ງໃດ ເປັນຈັ່ງໃດເນາະ? ມັນບໍ່ມີອາຫານບໍ່? ມີຢູ່ອາຫານ ແຕ່ບໍ່ແຊບກິນເຂົ້າ. ໂອ້ ເຮົາກໍບໍ່ຮູ້ຄືກັນ. ເຮົາ ບໍ່ໄດ້ເປັນໄຂ້ເປັນໜາວບໍ່? ບໍ່ໄດ້ໄຂ້ບໍ່? ເຮົານອນບໍ່ຫຼັບເດ້. ນອນບໍ່ຫຼັບ ກໍເຮົາ ເຂົ້ານີ້ເຮົາຢາກກິນແຮງຢູ່ ແຕ່ເຮົາກິນບໍ່ລົງ ກໍບໍ່ແຊບ. ໂອ້ ເປັນຫຍັງອີກເດ້ເນາະ ບາດນີ້ພີ່ນ້ອງເອີຍເນາະ. ເພິ່ນມາເຮັດອັນເຮືອນຄົວ ເຮືອນອັນຫ້ອງນ້ຳໃຫ້ງາມໆ ເພິ່ນຊິວ່ານອນບໍ່ຫຼັບຢູ່. ແບບເຮົາ ແບບວຽກໜັກເດ້. ເຮັດວຽກເມື່ອຍເນາະ. ໂດຍ ວຽກເມື່ອຍກັບຄະນິງກັບລູກກັບເຕົ້ານີ້ແຫຼະພີ່ນ້ອງເອີຍເນາະ. ໂດຍ ຜູ້ດຽວເບິ່ງເດ້. ໂອ້ ບໍ່ໄດ້ມາຢ້ຽມເຈົ້າແຕ່ດົນເນາະ. ໂດຍ ພີ່ນ້ອງເອີຍ ມີຫ້ອງນ້ຳບາດນີ້ເນາະ. ໄປ ພາໄປເບິ່ງແດ່ພີ່ນ້ອງເອີຍ. ໃສລູກເຕົ້າໄປທາງໃດເບິດແຫຼະເນາະ? ມາພີ້ ມາພີ້ ເອີ້ນມາຢູ່ຫັ້ນ ເອົາຂະໜົມໄປ. ໄປຊິໄດ້ວັນທອງ. ວັນທອງ ເຢີ ວັນທອງ ແລ້ວກະນ້ອງຄອນເນາະ. ໂດຍ ແລ້ວກະອີ່ຫຍັງອີກ? ນ້ອງທອນ ນ້ອງຄອນ ນ້ອງທອນ ວັນທອງ ແລ້ວກະນ້ອງອີ່ຫຍັງອີກ? ວັນໄມ້ ວັນໄມ້ເນາະ. ໂອ້ຍ ລືມຊື່ນ້ອງເພິ່ນແລ້ວພີ່ນ້ອງ. ມາ ມາລູກ ເອົາ ຂະໜົມ ຂະໜົມ ແກ້ວ ແກ້ວບໍ່ ອີ່ຫຍັງ? ແກ້ວ ແກ້ວ. ໂດຍ ຈ່າແກ້ວ ຈ່າແກ້ວ. ຈົນໃຫຍ່ເນາະ. ໂອ້ຍ ສະບາຍດີເນາະ. ເປັນສາວແລ້ວຜູ້ນີ້ກໍໄດ້. ເອີ ຜູ້ນີ້ຂາວກວ່າໝູ່ເນາະ. ຜູ້ນ້ອຍນີ້ຂາວກວ່າໝູ່. ເອົ້າ ຂະໜົມ ນີ້ ໄປປັນກັນເດີ. ໄປປັນນ້ອງປັນໝູ່ປັນຄູ່ເດີລູກເດີ. ພີ່ນ້ອງ ຂະໜົມ ປາດຶງແຊມຈົນຈາງເບິ່ງ. ນີ້ ພາລູກໄປ ພານ້ອງໄປຫຼິ້ນໄປ. ເຈົ້າຕ້ອງດົງຄືແກ້ວ. ຜູ້ ພາໄປເບິ່ງແດ່ພີ່ນ້ອງເອີຍເນາະ. ເພິ່ນກຳລັງປະຕິບັດການຢູ່ທາງນີ້ເນາະ ກັບທີມງານ. ໂອ້ ຄຸ້ນໜ້າຄຸ້ນຕາອ້າຍເພິ່ນຢູ່ເດ້ນີ້ພີ່ນ້ອງເອີຍເນາະ. ຜົນງານ ໂອ້ ເຮືອນໃຜກໍເນາະ ຈັກເພິ່ນເຮັດເຮືອນໃຜພີ່ນ້ອງເອີຍ ລືມແຫຼະ. ນ້ອງດອກແຄ ໂອ້ ນ້ອງດອກແຄ ໂອ້ຍ ເນາະ ລືມແຫຼະ. ດຽວພໍຍັງວ່າງາມແຫຼະ ອັນນີ້ພີ່ນ້ອງເອີຍເນາະ. ເປັນຊ່າງຄົນດຽວກັນກັບອັນເຮືອນນ້ອງດອກແຄເພິ່ນ. ເພິ່ນກຳລັງເທກັນເປື້ອນມື້ນີ້ເນາະ ຈັບສາກກັນຢູ່ພີ່ນ້ອງເອີຍ. ອອກມາ ໂອ້ ເກືອບ 80 ພຸ້ນປະຈັກກັນນີ້ເນາະ. 90 90 ເຫຼືອໆເລີຍພີ່ນ້ອງເອີຍເນາະ. ສະບາຍດີເດີອ້າຍເດີເນາະ. ໂອ້ ຈົນຄ່ຳຈົນມືດແລ້ວ ຍັງບໍ່ວາງຕີນວາງມືຢູ່ເນາະ. ຍັງບໍ່ແລ້ວກ່ອນ. ໂອ້ ກວ້າງຮອມສ່ຳໃດເນາະ ນີ້ເນາະ? ກວ້າງ 2 ແມັດ 50 ຄູນ 2 ແມັດ ຄູນ 2 ແມັດ. ໂອ້ ມາດຕະຖານຂອງອັນນ່າເຮັດຫ້ອງນ້ຳເນາະ. ສາຍບໍ່ຄັກ ສາຍເປັນເຄอะໂພດ ສາຍໃຫຍ່ ແມັດໃຫຍ່ ສາຍນີ້. ມັນກໍເລີຍສາບບໍ່ລະອຽດປານໃດເນາະ. ແມ່ນໆ ມັນສາບຍາກ ມັນເປັນຊາຍອັນເທພື້ນອັນນີ້. ແມ່ນ ແບບຊາຍເປື້ອນ. ບໍ່ແມ່ນຊາຍ ບໍ່ແມ່ນຊາຍໂບກເນາະ. ຊາຍນີ້ຊາຍເທພື້ນ. ຊາຍເທພື້ນ ຊາຍເປື້ອນເພິ່ນເອີ້ນເນາະ. ແຕ່ວ່າກໍເຮັດສຸດສີມືແຫຼະຊ່າງເອີຍເນາະ. ໄດ້ຢູ່ ໄດ້ຢູ່ ງາມຢູ່ພີ່ນ້ອງເອີຍ. ແຕ່ວ່າມັນຢາກເປັນສາກໆເນາະ ເພາະວ່າເບິດຄວາມສາມາດຂອງຊ່າງ. ງາມແຫຼະ ນີ້ກໍໄດ້ແລ້ວເນາະ. ມັນຢາກເປັນຊາຍໃຫຍ່ ມິດໃຫຍ່ພີ່ນ້ອງ. ກ້ອນກໍບໍ່ໄດ້. ໂອ້ ເພິ່ງໆເນາະ. ອັນນີ້ໝ່ອງເກັບເນາະ. ຈັກທ່ອນອັນນີ້ພີ່ນ້ອງ ສາມທ່ອນບໍ່? ສາມທ່ອນ ໝ່ອງເກັບນ້ຳເນາະ. ອໍ ຫຼັງບັກໃຫຍ່ເລີຍພີ່ນ້ອງເອີຍເນາະ. ທາງບ່າວຈັນເຮັດອັນຢູ່ບ້ານອາໄລນັ້ນ 2 ແມັດ 20 ຄູນ 2 ແມັດເນາະ. ອັນນີ້ 2 ແມັດ 50 ຄູນ 2 ແມັດ ກະໃຫຍ່ກວ່າບ່າວຈັນເຮັດໜ້ອຍໜຶ່ງເນາະ. ໂອ້ ບໍ່ໄດ້ມາຢ້ຽມຢາມແຕ່ດົນເນາະ ພີ່ນ້ອງເອີຍ. ໂອ້ ລົດຖີບເພິ່ນຊື້ໃຫ້ຈົນເພພັງໝົດແຫຼະເນາະ. ເພແລ້ວ. ມັນກະຕາມການເວລາແຫຼະພີ່ນ້ອງເນາະ. ເກັບໄວ້. ອັນນີ້ບໍ່ມຸງອັນຈຸຟືນຈຸໄຟເຈົ້ານະ? ໂດຍ ນີ້. ບ່າວ ເຄີຍຫຼ້າເຮັດໃຫ້ແຕ່ດົນແລ້ວ. ບ່າວເຄີຍຫຼ້າກັບບ່າວສອນເພິ່ນນະເນາະ. ໂດຍ. ພໍໄດ້ຈຸໄຟຢູ່ນີ້. ອ້າຍ ພີ່ນ້ອງເນາະ ອ່ະ ມື້ນີ້ກະມາດີໃຈນຳເດີ. ໂດຍ. ໄດ້ຫ້ອງນ້ຳ ຈັ່ງບໍ່ຍາກເຂົ້າໄປປົງໄປປ່າບາດນີ້ເນາະ. ໂດຍ. ເພາະວ່ານັບມື້ລູກເຕົ້າກະໃຫຍ່ເນາະ. ໂດຍ. ເປັນຜູ້ແສກຜູ້ສາວກັນເບິດເດ້ ຊິພາກັນແລ່ນໄປປ່າກະອາຍຄູ່ອາຍຄົນແຫຼະພີ່ນ້ອງເອີຍເນາະ. ໂດຍ. ມັນກັບຄູ່ມື້ນີ້ປ່າມັນກະແປນເນາະ. ເບິດແຫຼະປ່າຫຼອນກະພີ່ນ້ອງເອີຍ ຫາໝ່ອງຖ່າຍຍາກ ມີຫ້ອງນ້ຳນີ້ສຳຄັນເດ້ພີ່ນ້ອງເອີຍເນາະ. ໂດຍ. ໝ່ອງປົດທຸກ ດີໃຈນຳເນາະ. ໂດຍ ເຮົາແຮງດີໃຈແຮງ. ນ້ຳກະມີແລ້ວເດ້ເນາະ. ໂດຍ. ນ້ຳປະປາ. ນ້ຳປະປາກະມີແລ້ວ. ໂດຍ. ພີ່ນ້ອງເອີຍ ໄຟກະເຂົ້າໃຫ້ແລ້ວເນາະ. ໂດຍ. ລ່າສຸດນີ້ມີທາງແມ່ໃຈດີ ຫຼືວ່າເອື້ອຍໃຈດີ ທາງບ່າວຊຽງເພິ່ນ ພີ່ນ້ອງເອີຍເນາະ ເຮັດຫ້ອງນ້ຳໃຫ້ອີກເນາະ. ຕົ້ນໄມ້ເຈົ້າກະຍັງບໍ່ໄດ້ຕອນເລີຍເນາະ. ໂດຍ. ສ່ຳເກົ່າເນາະ. ລະມັດລະວັງເອົາຫັ້ນແຫຼະພີ່ນ້ອງເອີຍ. ໂອ້ຍ ຕົ້ນມະຂາມບໍ່ເຫັນແລ້ວເນາະ. ໂອ້ ເອົາອອກແລ້ວ. ລາວຕັດອອກ. ຕັດມື້ໃດນີ້? ຕັດມື້ແຕ່ດົນໆ. ເພາະວ່າມັນເຮັດຫຍັງກະຍາກເນາະ. ໂດຍ. ຢູ່ຮົ່ມມັນຢ້ານເດ້ ເປັນຕົ້ນໄມ້ຫຼາຍໂພດກະໄດ້ ເນາະ. ງູເດ້ ເຮົາເຫັນງູຂຶ້ນເຮືອນ. ໂອ້ ແມ່ນບໍ່? ລູກເຮົາ ໂດຍ. ລູກເຮົາໄປເມືອແຕ່ຫາໜໍ່ໄມ້ຂຶ້ນເຮືອນເຫັນງູ. ໂອ້ຍ ລະວັງເດ້ ງູແບບໃດ? ງູຂຽວບໍ່? ໂດຍ ງູຂຽວ. ງູຂຽວນີ້ເພິ່ນຊິມັກໄປຕາມຕົ້ນໄມ້ເນາະ. ໂດຍ. ຕົ້ນໄມ້ຫຼາຍໆໄປຊີ້ນີ້ອັນຕະລາຍໂລດນີ້ ເພິ່ນຊິລອຍໄປໂລດແຫຼະເນາະ. ເຮົາຢູ່ຕາລ່າງເຮືອນ ລູກເຮົາຂຶ້ນເຮືອນ ຮ້ອງເຮົາສຽງດັງເລີຍເຮົາ. ຖາມລູກເຮົາ ເປັນຫຍັງລູກ? ແມ່ເອີຍ ເຮົາເຫັນງູ. ພີ່ນ້ອງເອີຍ ລະວັງ ລະວັງເດີ ງູຂຽວນີ້ ກະ ລົງລູກເອີຍ ລົງ ເຫັນງູ. ມີພິດເດ້ ງູຂຽວກະໄດ້ເດີ ລະວັງເດີເນາະ. ມີແຕ່ຕອນລົງງ່າໄມ້ງ່າຕອກ ບໍ່ໃຫ້ມັນເຈືອໄປເຮືອນແບບຊີ້ນີ້ ບໍ່ໃຫ້ມັນຕິດນີ້ ມັນຕິດເຮືອນແບບຊີ້ນີ້ ມີງູມັນລອຍໄປເນາະ. ອັນຕະລາຍ ອັນຕະລາຍ ພີ່ນ້ອງເອີຍ ເອີຍເນາະ. ເອົາ ກະເປັນນີ້ໃດເນາະ ອັນເລື່ອງອັນນັ້ນເດ້ ສະດຸ້ງລູກເລື່ອງຜົວເດ້ເນາະ. ຊ່ວງນີ້ເປັນນີ້ໃດ ເພິ່ນໂທດິນໂທແອ່ນນຳເພິ່ນຢູ່ບໍ່? ລາວໂທຢູ່. ເປັນນີ້ໃດ ລາວສະບາຍດີຢູ່ບໍ່? ລາວວ່າບໍ່ສະບາຍ ລາວເຈັບ. ຖາມນ້ອງສອນມື້ນັ້ນ ເພິ່ນບອກວ່າລາວນັ້ນໄດ້ອອກມາຂ້າງນອກແລ້ວວ່າຊັ້ນ ມາເຮັດວຽກຢູ່ ເຮັດວຽກໃຫ້ເພິ່ນນັ້ນແຫຼະເນາະ. ເພິ່ນກະຊິໃຫ້ເງິນນຳແດ່ ພໍໄດ້ກິນເຂົ້າ. ໂດຍ. ພໍໄດ້ຊື້ຂອງຢູ່ຂອງກິນ. ໂອ້ຍ ຖືວ່າ ຄຳວ່າໄດ້ອອກມານອກນີ້ ຖືວ່າເປັນຜູ້ປ່ວຍທີ່ໃກ້ຈະອັນພົ້ນແລ້ວເນາະ. ໂດຍ. ດີໃຈເດີເນາະ. ຄຳວ່າເພິ່ນໃຫ້ອອກເຮັດວຽກເຮັດງານນີ້ ຖືວ່າເພິ່ນບຳບັດໄດ້ລະດັບໜຶ່ງແລ້ວ. ໂດຍ. ຄົນເຮົານະເນາະ. ເອີຍ ພີ່ນ້ອງເອີຍ ຜົວເຮົາໂທຫາສອງເທື່ອແລ້ວ ໂທໃຫ້ເຮົາໂອນເງິນເດ້ ເຮົາເວົ້າບໍ່ມີເງິນ. ທັງເຮົາລ້ຽງລູກແດ່ ທັງເຮົາເຮັດວຽກແດ່. ແບບໄປຫາໜໍ່ໄມ້ ໄປເຮັດໄຮ່ ທັງເຮັດໄຮ່ເຮັດສວນ. ທັງໄປຫາໜໍ່ໄມ້ ທັງໃຫ້ລູກນັ້ນລະ. ແລ້ວຜົວເຮົາໂທຫາຂໍ 200,000 ຂໍນຳເຮົາ ເຮົາເວົ້າບໍ່ມີ ເຮົາເວົ້າ. ໃຫ້ລູກແບບລູກຢາກກິນຂະໜົມແດ່. ມື້ລະ 5,000 ໃຫ້ລູກ. ລູກກໍຫຼາຍຊ້ຳ ໂດຍ ພີ່ນ້ອງ ກຳລັງຈະເລີນອາຫານ. ຄັນເຮົາບໍ່ໄດ້ໃຫ້ລູກ ເຮົາຢ້ານລູກເຮົາຢອກຜູ້ອື່ນເດ້. ລູກເຂົາບັດມີ ລູກເຮົາບັດບໍ່ມີ. ຢ້ານຊອມຜູ້ອື່ນເນາະ. ໂດຍ. ຢ້ານຍາດຜູ້ອື່ນ ຢ້ານອັນນັ້ນວ່າຊັ້ນຊະ ພີ່ນ້ອງເອີຍ. ແຕ່ເວລາເຮົາໄປເຮັດວຽກນະ ເຮົາໃຫ້ຄູ່ມື້. ແຕ່ຜົວເຮົາໂທຂໍນຳເຮົາ ເຮົາວ່າບໍ່ມີ ເຮົາຕັ້ງໃຈລ້ຽງລູກແລ້ວ. ໃຫ້ລູກຄູ່ມື້ ໃຫ້ເງິນ. ບັດຜົວອີກຂໍເງິນນຳເຮົາອີກ ເຮົາຢາກເສຍຄ່ານ້ຳຄ່າໄຟແດ່ ໂດຍ. ຕາມທີ່ເຈົ້າມີຫັ້ນແຫຼະນ້ອງເອີຍເນາະ. ຖ້າເຮົາບໍ່ມີ ເຮົາກະບໍ່ສົ່ງເນາະ. ໂດຍ. ເອົາລູກ ເອົາທັງເພື່ອນທັງເຮືອນກ່ອນ ເພາະວ່າທາງນັ້ນເພິ່ນກະ ເພິ່ນຊິມີອາຫານການກິນໃຫ້ຢູ່ແລ້ວເນາະ ມີເຂົ້າ ແຕ່ວ່າມັນກະບໍ່ຄືເຮົາຢູ່ເຮືອນແລ້ວເວົ້າເນາະ. ໂດຍ. ອາຫານກະມັນກະບໍ່ແຊບ ຊັ້ນກະເພິ່ນບໍ່ເອີ້ນຄຸກເອີ້ນຄາງແລ້ວເວົ້າເນາະ. ມັນກະສົມເຮົາເປັນຄົນປ່ວຍຫັ້ນແຫຼະເວົ້າ. ເນາະ ແຕ່ວ່າເພິ່ນມີໃຫ້ກິນຢູ່ ໂດຍ ແຕ່ລະມື້ນະ ເພິ່ນບໍ່ໃຫ້ອົດ ເວົ້າໃສ່ເຮົາ ເມຍເອີຍ ເຮົາລຳບາກແຮງລະຢູ່ນີ້ ເຮົາເວົ້າ ລຳບາກກໍອົດທົນລະຜົວ ເຮົາເວົ້າໃສ່ຜົວ ເຮົາແມ່ນເຮົາເຮັດເຈົ້າ ເຈົ້າເຮັດຜິດເອງ ແຕ່ວ່າຜົວເຮົາຂໍໂທດເຮົາຫຼາຍໆລະດຽວນີ້ ເພິ່ນຄືຊິເວົ້າຈາອ່ອນຂຶ້ນແລ້ວແຫຼະເນາະ ໂດຍ ໂອ້ ຈັກປີແລ້ວນີ້ ຮອດແລ້ວບໍ່ປີໜຶ່ງ? ປີ ເຮົານັບຕະຫຼອດເດ້ເຮົາ ປີໜຶ່ງລະ 3 ເດືອນ ໂອ້ ປີກັບ 3 ເດືອນ ໂດຍ ໂອ້ ພີ່ນ້ອງເອີຍເນາະ ໃກ້ແລ້ວຊັ້ນ ເພາະວ່າພວກອ້າຍຈ່າຍເງິນໃຫ້ຕອນນັ້ນ 2 ປີເນາະ ໂດຍ ຍັງອີກ 11 ເດືອນນີ້ ໂດຍ ເນາະ ຍັງອີກ 11 ເດືອນກະໄດ້ແລ້ວເນາະ ບໍ່ແມ່ນ ຍັງອີກ 9 ເດືອນເນາະ ຍັງອີກ 9 ເດືອນ ອີກ 9 ເດືອນກະຖືວ່າເພິ່ນພົ້ນແລ້ວ ໂດຍ ເພິ່ນກະຮອດກຳນົດແລ້ວ ເພິ່ນກະຊິສົ່ງມາເອງ ໂດຍ ເນາະ ຖ້າເຮົາໄປເອົາຕອນນີ້ກະຕ້ອງໄດ້ເສຍໃຫ້ເພິ່ນເລີຍແຫຼະເນາະ ຕ້ອງມີເງິນໄປຈ້າງເພິ່ນ ໂດຍ ເພາະວ່າມັນຍັງບໍ່ຮອດກຳນົດເດ້ ຖ້າເຮົາຊິໄປເອົາມາກ່ອນກຳນົດຊີ້ ກະເຮົາຕ້ອງມີເງິນໄປໃຫ້ເພິ່ນອີກນະ ແຕ່ວ່າພໍດີແຫຼະ ອົດເອົາເນາະ ຍັງອີກ 9 ເດືອນເນາະ ແບບເຮົາເວົ້າເລື່ອງຜົວນີ້ເວົ້າບໍ່ໄດ້ລະ ເຮົາຢາກໄຫ້ ແຕ່ເກົ່ານີ້ຜົວເຮົາຢູ່ທຸກເຮົາແຮງ ກະນັ້ນແຫຼະພີ່ນ້ອງເອີຍເນາະ ອອກມາກະຫວັງວ່າເພິ່ນຊິເປັນຄົນໃໝ່ເດີ ໂດຍ ເນາະ ພາວະນາໃຫ້ເນາະ ທາງອ້າຍກະເບິ່ງແຍງຊຸມເຈົ້າກະສ່ຳນີ້ແຫຼະພີ່ນ້ອງເອີຍ ໂດຍ ເນາະ ກະທາງນ້ອງສອນ ທາງພໍ່ທາງນັ້ນກະຖືວ່າເນາະ ໂດຍ ຢູ່ດີເປັນສຸກຂຶ້ນຫຼາຍ ຟືນໄຟນ້ຳໃນອີ່ຫຍັງກະ ໂດຍ ສົມບູນແບບເນາະ ທັງພໍ່ທັງນ້ອງເຮົາກະແບບນ້ອງເຮົາຮັກເຮົາແພງຢູ່ ຮັກທັງລູກເຮົາ ຮັກທັງເຮົາ ບໍ່ໄດ້ຜິດກັນ ບໍ່ໄດ້ຮ້າຍເລີຍ ມີແຕ່ຮັກ ຊ່ອຍວຽກຊ່ອຍງານກະຊ່ອຍຕະຫຼອດແຫຼະ ມີແຕ່ນ້ອງ ພີ່ນ້ອງເອີຍເນາະ ເອົາ ສູ້ໆ ສູ້ໆ ເນາະ ໂດຍ ບໍ່ໄຫ້ ບໍ່ໄຫ້ ພີ່ນ້ອງເອີຍ ໂອ້ຍ ເນາະ ທຳໂຕໃຫ້ສະບາຍເນາະ ມຸ່ງເອົາວຽກງານພຸ້ນເປັນຫຼັກເນາະ ໂຟກັສເລື່ອງລູກພຸ້ນແຫຼະເນາະ ຫາເງິນມາລ້ຽງລູກເພື່ອຖາມຜົວອອກມາເນາະ ໂດຍ ເຮົາເວົ້າໃສ່ຜົວເຮົາ ເຮົາໄປຂາຍໜໍ່ໄມ້ແດ່ ເຮົາໃຫ້ລູກແດ່ ແຕ່ເຈົ້າຂໍນຳເຮົາ ເຮົາບໍ່ມີວ່າ ມີແຕ່ເຮົາໃຫ້ລູກນີ້ລະ ເອົາ ເຮັດວຽກຫຍັງເຈົ້າຄູ່ມື້ນີ້? ໄປເສຍຫຍ້າມັນ ຫັ້ນແລ້ວຫຍ້າມັນ ໄປເສຍຫຍ້າໄຮ່ອີກ ໂອ້ ເຈົ້າຂອງເຈົ້າເອງບໍ່? ໂດຍ ໄຮ່ເຮົາເອງ ເຮົາຂໍເຮັດດິນເຂົາເດ້ ບັດມື້ນັ້ນແລ້ວເຮົາສັກເຂົ້າກະ ລາວບອກຂຸດຂຸມເດີ ລາວເວົ້າ ເຮົາຂຸດໃຫ້ລາວຂຸມ ແບບເຮົາຢາກເຮັດດິນເຂົາ ເຮົາບໍ່ມີດິນ ລາວໂພດຮຽບຮ້ອຍແລ້ວ ເຮົາຢາກຂໍສັກເຂົ້າ ພໍໄດ້ກິນເນາະ ໂດຍ ບໍ່ໄດ້ຢູ່ຊື່ໆເດ້ພີ່ນ້ອງ ນ້ອງເພິ່ນນີ້ຖືວ່າຂະຫຍັນ ບັດແລ້ວເຮົາສັກເຂົ້ານັ້ນ ເຮົາແລ້ວຂຸດຄົ້ນໃສ່ປຸຍເດ້ ມື້ນີ້ເຮົາໄປປູກເຊົ້າເດ້ ເຮົາເມືອປະມານ 12 ໂມງນັ້ນແລ້ວແລ້ວເດ້ ປູກນີ້ໄວ ເຮົາປູກ ບັດຂຸດແບບດິນແຂງເດ້ ແດດ ປະມານ 2 ມື້ຂຸດ 2 ມື້ ແຕ່ປູກນີ້ບໍ່ໄດ້ຮອດມື້ 11 12 ໂມງເມືອແລ້ວ ປູກໄວ ກະໂອເຄແຫຼະຊະພີ່ນ້ອງເອີຍເນາະ ມີແຕ່ເບິ່ງແຍງລູກເຕົ້າ ແລ້ວກະຫາແນວຢູ່ແນວກິນສູ່ຊ່າງເພິ່ນນີ້ແຫຼະເນາະ ໂດຍ ກະຄາດວ່າປະມານອີກມື້ສອງມື້ເນາະຊ່າງເນາະ ມື້ອື່ນນີ້ເບິດມື້ ກະຄືວ່າຊົງຊິວ່າແລ້ວກະຄືຊິຍັງບໍ່ຄັກເນາະ ສັງກະສີນີ້ກະມຸງບໍ່ດົນດອກພີ່ນ້ອງເອີຍ ແລ້ວກະເກັບລາຍລະອຽດໃສ່ປະຕົງປະຕູອີກ ຂໍເວລາໃຫ້ຊ່າງອີກປະມານມື້ໜຶ່ງສອງມື້ເນາະ ສອງມື້ ປະມານສອງມື້ ສອງມື້ ມື້ອື່ນນີ້ກະເກັບໂບກທາງນອກນີ້ ແລ້ວກະມຸງສັງກະສີ ແລ້ວກະເພື່ອຕິດຕັ້ງໂຖສ້ວມໂຖຫຍັງອີກເນາະ ນັ້ນແຫຼະພີ່ນ້ອງເອີຍ ຂັດເງົາອີ່ຫຍັງແດ່ ໂອ້ ຍັງອີກບໍ່ດົນບໍ່ດົນເນາະ ດີໃຈນຳພີ່ນ້ອງເອີຍ ນ້ອງເພິ່ນໃນທີ່ສຸດກະມີຫ້ອງນ້ຳເນາະ ໂດຍ ມີແຕ່ພາກັນມາອາບຢູ່ພີ້ເດີບາດນີ້ ນ້ຳໃນ ເຫັນປ້າລຸງເພິ່ນຄອມເມັນຫຼາຍໆວ່າ ຄືເອົາຂຶ້ນສູງແທ້ເນາະ ຢ້ານເດັກນ້ອຍເປີດບໍ່? ລູກເຮົາເດ້ ຢ້ານລູກເຮົາຫຼິ້ນ ເນາະ ແມ່ນໆ ສາເຫດເດີພີ່ນ້ອງເດີເນາະ ທີ່ເຮົາເຮັດສູງໄວ້ນັ້ນ ເຮົາເຮັດສູງ ຄືນີ້ແບບເວລາເຮົາໄປເດ້ ໄປ ຢ້ານລູກເພິ່ນປິດເປີດນ້ຳ ໄປໄຮ່ໄປເສຍຫຍ້າແດ່ ຢ້ານລູກເຮົາຫຼິ້ນ ຢ້ານເປືອງ ຄື ກໍເລີຍເຮັດສູງໄວ້ ໂດຍ ເຮືອນນ້ອງເຈືອງຫັ້ນເຮັດ ເຮັດສູງ ເຮັດຕ່ຳເດ້. ເດັກນ້ອຍຫຼິ້ນເນາະ. ໂດຍ ເດັກນ້ອຍຫຼິ້ນ. ແລ້ວເພາະວ່າເຮືອນລາວເດັກນ້ອຍຫຼາຍ. ໂດຍ ເດັກນ້ອຍຫຼາຍ. ຍັງບໍ່ມີໂຕນີ້ບາດນີ້ພີ່ນ້ອງເອີຍເນາະ. ໂດຍ ຫ້ອງຄົວຍັງປະໄວ້ຕາມອັນນີ້ຄືເກົ່າເນາະ. ໂດຍ. ໂອ້ຍ ຄົກໝອກເພິ່ນພີ່ນ້ອງເອີຍ ຕັ້ງໄວ້ຕາມໄມ້ສອງລຳອັນນີ້ແຕ່ດົນເດ້ ຕັ້ງແຕ່ບ່າວຈັນເອົາໄວ້ໃຫ້ເພິ່ນແຕ່ກີ້ພຸ້ນເນາະ. ແມ່ຄອບຄົວເຮົາລະເຮັດ. ແໜ້ນໜາເດ້ເຮືອນຫຼັງນີ້ພີ່ນ້ອງເອີຍເນາະ ໄມ້ກໍລະອຽດເນາະ ໄມ້ຢ່າງສະເຕັບໄມ້ ສອງ ເກົ້າ ຫົກ ເຈັດ ແປດ ເກົ້າຕົ້ນເນາະ ເສົາ. ເອົາ ແວະມາສະແດງຄວາມດີໃຈນຳຊື່ໆເນາະ. ໂດຍ ມື້ໜ້າມື້ໃນຊິແວະມາຫຼິ້ນນຳໃໝ່ເດີ. ໂດຍ ເນາະ. ເອົາ ພີ່ນ້ອງເອີຍ ຂອບໃຈ. ຂອບຄຸນ ຂອບໃຈອ້າຍຫຼາຍໆເດີ ຂໍໃຫ້ອ້າຍຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ຂໍໃຫ້ອ້າຍໄປໃສມາໃສໃຫ້ລອດປອດໄພ ທັງໝົດຄອບຄົວອ້າຍ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈເດີ ຂໍໃຫ້ມີຄວາມສຸກຄວາມຈະເລີນເດີ. ໂດຍ ຂໍໃຫ້ເທວະດາຮັກແພງຫຼາຍໆເດີ. ໂດຍ ສາທຸ ເນາະ. ເອົາ ທັງໝົດ ສູ້ໆ FC ສູ່ຄູ່ທຸກຄົນເດີ ຂໍໃຫ້ເທວະດາຮັກແພງຫຼາຍໆເດີ ສາທຸ. ໂດຍ ເອົາ ພີ່ນ້ອງເນາະ ດີໃຈ ດີໃຈນຳພີ່ນ້ອງເນາະ. ໂດຍ ເຂົ້ານ້ຳຍັງມີກິນຢູ່ບໍ່? ມີ. ຍັງຢູ່ເນາະ. ໂດຍ. ໂອເຄ ພີ່ນ້ອງເນາະ ພັກຜ່ອນແດ່ເນາະ ຈ່ອຍເດ້ນີ້ພີ່ນ້ອງເນາະ ຈ່ອຍລົງຫຼາຍເດີເນາະ ວຽກໜັກ ເພິ່ນວຽກໜັກພີ່ນ້ອງ. ອັນນີ້ກະເປັນຮ່ອງຮອຍທີ່ທາງຕອນຕະກີ້ແຫຼະພີ່ນ້ອງ ເຮືອນເພິ່ນເນາະ ມັນຕະກີ້ມັນກະງາມ ແຕ່ວ່າລູກຜົວເພິ່ນມັນສະຕິສະຕັງບໍ່ມີ ແລ້ວກະທຸບຕີ ມັນກະເລີຍແຕກວ່າຊັ້ນຊະພີ່ນ້ອງເນາະ. ກະເອົາເນາະ ຈັ່ງໃດກະຂໍໃຫ້ຫາຍໃຫ້ເຊົາແລ້ວກັນ ລູກຜົວກະໄດ້ເນາະ ຂໍໃຫ້ເບິດໃຫ້ວ່າງເນາະ. ນີ້ກະຊົງບ້ານນີ້ເປັນຊົງໂມເດີນເດ້ພີ່ນ້ອງເນາະ ຊົງແອນ ງາມພີ່ນ້ອງເອີຍ ບ້ານນີ້ເນາະ. ແຕ່ວ່າສີສັນນີ້ກະສະຫວ່າງສະໄຫວເນາະ ບໍ່ໄດ້ລາວໄດ້ລົງນີ້ພີ່ນ້ອງເນາະ ແຕ່ວ່າຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ. ເອົາເນາະ ກະຫຼາຍຄູ່ຫຼາຍຄົນເນາະ ບາງຄູ່ບາງຄົນເພິ່ນກະອາດຈະເຂົ້າໃຈວ່າຈັນຜິດຢູ່ເນາະ ພີ່ນ້ອງເນາະ. ບາງຄົນເພິ່ນກະວ່າ ໂອ້ຍ ວ່າຈັນເອີຍ ວ່າຊັ້ນ ດີໃຈນຳເດີເນາະ ທາງແມ່ຄິມເພິ່ນໜ້າຈະໃຊ້ເງິນເຈົ້າແລ້ວເນາະ ວ່າຊັ້ນນະ ພີ່ນ້ອງເອີຍ. ສະຫຼຸບເນາະ ພີ່ນ້ອງເນາະ ຍັງເດີ ພີ່ນ້ອງເດີເນາະ ແມ່ເພິ່ນບໍ່ໄດ້ມີການຕິດຕໍ່ໂທຫາກັນເນາະ ບໍ່ໄດ້ຄຸຍກັນຕັ້ງແຕ່ເພິ່ນງຽບຫາຍໄປແຕ່ກີ້ພຸ້ນແຫຼະເນາະ. ກະເຫັນ FC ເພິ່ນຄອມເມັນ ຫຼືວ່າທັກມາຫາຢູ່ ພີ່ນ້ອງເອີຍ ວ່າ ບໍ່ຈັນ ວ່າຊັ້ນເນາະ ເຫັນແມ່ເພິ່ນຄືວ່າຊ່ອຍທາງທີມງານບ້ານດົງບາງແງວ ວ່າຊັ້ນເນາະ ທາງຊ່ອງເຂົາວ່າວຽງເນາະ ແລ້ວກະນ້ອງສາວແກ້ວ ວ່າຊັ້ນ ພີ່ນ້ອງ ຢູ່ ວ່າຊັ້ນ ແມ່ຄິມເນາະ ເພິ່ນໃຫ້ອອກຊື່ອອກສຽງຢູ່ ວ່າຊັ້ນ ທາງບໍ່ຈັນໄດ້ເງິນຄືນແລ້ວບໍ່ເນາະ ວ່າຊັ້ນເນາະ. ກະບໍ່ເດີພີ່ນ້ອງ ຍັງບໍ່ທັນມີຈັກບາດເນາະ ຕັ້ງແຕ່ງຽບໄປ ແມ່ເພິ່ນກະບໍ່ໄດ້ຕິດຕໍ່ໂທຫາກັນເນາະ ມີແຕ່ເພິ່ນຊ່ອຍເຫຼືອທາງນັ້ນ ກະຕາມນັ້ນແຫຼະພີ່ນ້ອງເອີຍເນາະ. ແຈ້ງ FC ວ່າ ບໍ່ຈັນກະຍັງບໍ່ທັນໄດ້ມີການຄືນແຕ່ຢ່າງໃດ ວ່າຊັ້ນຊະເນາະ. ໂອ້ຍ ພີ່ນ້ອງເອີຍ ຈັ່ງໃດກະຕາມນັ້ນແຫຼະພີ່ນ້ອງເອີຍເນາະ ເມື່ອມັນບໍ່ແມ່ນຂອງເຮົາ ກະບໍ່ແມ່ນຂອງເຮົາຢູ່ຫັ້ນແຫຼະ ວ່າຊັ້ນຊະເນາະ. ກະໃຫ້ແມ່ເພິ່ນທຳບຸນທຳສິນໄປຊະ ຄຳວ່ານັ້ນກະໄດ້ເນາະ ຄຳເພິ່ນຊິໃຫ້ກະຄືຊິໃຫ້ແລ້ວແຫຼະພີ່ນ້ອງເອີຍເນາະ. ຄົນເຮົາເນາະ ໃຫຍ່ເຕີບໂຕກັນເບິດແລ້ວ ວ່າຊັ້ນພີ່ນ້ອງເອີຍເນາະ. ກະຊິທັກຊິທວງຫຼາຍກະອາຍແລ້ວ ບໍ່ຈັນກະໄດ້ພີ່ນ້ອງເອີຍເນາະ. ໄປເນາະ ຄລິບນີ້ຂໍຈົບຄລິບພຽງສ່ຳນີ້ກ່ອນ. ມາຍິນດີກັບນ້ອງອອນອານົງເນາະ ຄົນສູ້ຊີວິດພີ່ນ້ອງເອີຍ ເກັ່ງເນາະ. ສ່ຳນີ້ກ່ອນ ເຈີກັນໃໝ່ເດີເນາະ. ສຳບາຍດີ ສະຫວັດດີ.